ສຸກໄຮ້ເລົ້າຈະເທົ່າກັບການເຂົ້າຄົວຊີວິດຂ້ອຍ. ຫາຢາກຫາກິນອີກແລ້ວມື້ນີ້. ໄດ້ຫຍັງກິນເນາະສາວສີມື້ນີ້? ຕົ້ມຍຳພີ່ນ້ອງ, ຕົ້ມຍຳກະດູກຊີ້ໂຄງ. ຊິມາເລົ່າຕໍ່ຊີວິດກ່ອນທີ່ຊິໄດ້ມາຢູ່ໂຮງງານນີ້. ມັນທໍລະຫົດອົດທົນສ່ຳໃດ ມາຟັງກັນເດີ. ຫຼັງຈາກທີ່ໄດ້ໄປສະໝັກງານຢູ່ບໍລິສັດທຳຄວາມສະອາດ, ຊີວິດຂ້ອຍມັນບໍ່ງ່າຍເລີຍ. ເພາະວ່າເຖົ້າແກ່ບໍ່ຈ້ຳບັດອອກໃຫ້, ໄດ້ກັບເມືອບ້ານ ເມືອປ້ຳອອກປ້ຳເຂົ້າ, ເພື່ອທີ່ວ່າເວລາເຮົາໄປຕໍ່ 90 ວັນຫັ້ນ ມັນຊິໄດ້ງ່າຍຂຶ້ນ. ແຕ່ກໍຍ້າຍນາຍຈ້າງບໍ່ໄດ້ເດ້ຫັ້ນ. ແຕ່ບໍລິສັດເພິ່ນກໍບອກວ່າເຮັດໄປກ່ອນ, ດຽວຊິຫາວິທີໃຫ້ນຳຫຼັງ ເພິ່ນວ່າ. ເລີ່ມເຂົ້າເຮັດງານ, ເຂົ້າງານ 7 ໂມງເຄິ່ງ ເລີກ 5 ໂມງ. ງານແມ່ບ້ານໃນຫ້າງເນາະ, ເຮົາກໍຕ້ອງທຳເວລາແດ່ຈັກໜ່ອຍ, ເພາະວ່າເຮົາຕ້ອງທຳຄວາມສະອາດໃຫ້ແລ້ວກ່ອນຫ້າງເປີດ. ເຮັດງານແມ່ບ້ານເນາະ, ຜົວກັບເມຍກໍບໍ່ໄດ້ຢູ່ກະດຽວກັນໄດ໋ບາດນີ້. ຜົວກໍຢູ່ກະກາງຄືນ, ເມຍຢູ່ກະກາງເວັນ. ມັນກໍຊິມີໂອ້ມີຫຍັງແດ່ເນາະ. ວ່າໂອ້ຫັ້ນມັນບໍ່ແມ່ນວ່າ 5 ໂມງຮອດ 3 ທຸ່ມເດ້. ສາວສີເລີກ 5 ໂມງຈັ່ງຊີ້, ຖ້າສາວສີຊິເຮັດໂອ້ກໍຕ້ອງລໍ 4 ທຸ່ມ ຫຼືວ່າ 10 ໂມງກາງຄືນ, ເພາະວ່າຕ້ອງລໍໃຫ້ຫ້າງປິດກ່ອນ ຈັ່ງຊິທຳຄວາມສະອາດໄດ້ອີກທີໜຶ່ງ. ເຮັດໂອ້ກາງຄືນກໍຊິເປັນການຂັດພື້ນ ລ້າງພື້ນ ຂັດເງົາ ແວັກພື້ນໃຫ້ມັນເງົາງາມ. ຫຼາຍຄົນກໍຊິເຫັນດອກ ເວລາໄປທ່ຽວຫ້າງທ່ຽວຫຍັງນີ້ ພື້ນເຂົາຊິເງົາງາມ. ເລີ່ມໂອ້ 4 ທຸ່ມ ຫຼືວ່າ 10 ໂມງກາງຄືນ ຫາ 3 ໂມງກາງຄືນ ຫຼືວ່າຕີ 3 ນັ້ນເອງ. ຫຼັງຈາກເລີກໂອ້ມາກໍຕ້ອງມານອນ ແລ້ວກໍເຂົ້າງານອີກທີ 7 ໂມງເຄິ່ງ. ໝູ່ເຈົ້າວ່າຊີວິດສາວສີມັນທໍລະຫົດອົດທົນບໍ່? ໃຄແນ່ແຕ່ວ່າຊ່ວງນັ້ນບໍ່ໄດ້ເຊົ່າຫ້ອງ ຢູ່ຫ້ອງບໍລິສັດ. ຫ້ອງກັບບ່ອນເຮັດງານນີ້ກໍບໍ່ໄດ້ຢູ່ໃກ້ກັນໃດ໋, ຍ່າງໄປກໍຊິປະມານ 10 ນາທີນີ້ແຫຼະ ເພື່ອຊິຮອດ. ຊິຂີ່ລົດຂີ່ລາງ ຊິຈ້າງເຂົາ ມັນກໍເສຍເງິນໄປອີກເນາະ, ກໍປະຢັດໄປຍ່າງເອົາ. ການທີ່ຜົວເມຍຢູ່ຄົນລະກະ ມັນກໍມີບັນຫາໄດ໋ບາດນີ້. ມີມື້ໜຶ່ງເນາະ ສາວສີຈື່ໄດ້ເລີຍ, ເຮົານັ້ນນັ່ງແຕ່ງໜ້າຢູ່, ຜົວຫັ້ນເພິ່ນອອກຈາກກະມາ ເພິ່ນກໍນອນເນາະ. ທີນີ້ໄອ້ໝູ່ສາວສີນະ ຜູ້ເປັນຜູ້ຊາຍ ກໍບໍ່ແມ່ນຊາຍແທ້ດອກ, ມັນກໍອອກແຕ໋ວໆແດ່ຈັກໜ່ອຍ. ມັນໂດດມາຈັບເອົາກະແປ້ງຢູ່ໃນຕັກສາວສີ.